ພໍ່ເຖົ້າເສຍດົນລະ? ໂອ້ຍ ແຕ່ດົນແລ້ວ ແຕ່ລູກຍັງນ້ອຍ. ແຕ່ລູກຍັງນ້ອຍ. ລູກຍັງນ້ອຍ. ດຽວນີ້ລູກກໍໃຫຍ່ເບິດລະບໍ່? ບໍ່ ຕາຍແລ້ວ. ຕາຍແລ້ວ. ລູກຈັກຄົນແມ່ເຖົ້າ? ຫ້າຄົນ ຕາຍໝົດ. ປ້າ ຍັງແຕ່ຫຼານ. ລູກຫ້າຄົນຕາຍເບິດແລ້ວ. ໝົດແລ້ວ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປີ Channel. ມື້ນີ້ເຮົາເດີນທາງມາບ້ານເຂົາອາລ້ຽງ ແລ້ວກະບ້ານແກ້ວ ກະປີກະບໍ່ຈື່ຊື່. ຖ້າຜູ້ໃດຕິດຕາມເບິ່ງຄລິບກ່ອນໆນະ ໜ້າຈະຮູ້. ກະດົນເຕີບແລ້ວພີ່ນ້ອງ ເຮົາບໍ່ໄດ້ເຂົ້າມາບ້ານນີ້ນະ. ແຕ່ກ່ອນເຮົາເຂົ້າມາຕະຫຼອດຢູ່ ຕອນຊ່ວງແກ້ວຍັງຢູ່ນີ້. ຕອນນີ້ນ້ອງແກ້ວກັບເອົາເມຍໄປຢູ່ບ້ານເມຍ ຖ້າບໍ່ໄດ້ຕິດຕາມກໍໜ້າຈະຮູ້ເນາະພີ່ນ້ອງ. ມາຍ່າງເບິ່ງ ຕອນນີ້ບ່າວໃຈກຳລັງຖ່າຍຄລິບອາລ້ຽງຢູ່ ແລ້ວກໍປີເຫັນແມ່ເຖົ້າອັນນັ້ນນີ້ ໄປຖາມເບິ່ງລາວ ເຖົ້າແຮງອີ່ຫຼີໃດ໋ພີ່ນ້ອງ. ໂອ້ ພໍດີເຫັນແມ່ເຖົ້າ. ສະບາຍດີແມ່ເຖົ້າ. ໂອ້ຍ ສະບາຍດີລູກເອີຍ. ສະບາຍດີລູກ. ອັນການເຮົາສຸກເຮົາຮັ່ງລູກເອີຍ. ອັນນັ້ນແມ່ນເຮືອນບໍ່? ຢູ່ຜູ້ດຽວຂ້ອຍ. ປ້າ ຫຼັງໄຟນີ້ຍາວ. ເຮືອນເນາະອັນນີ້ເນາະ. ເຮືອນນີ້. ຢູ່ຜູ້ດຽວ? ຢູ່ຜູ້ດຽວຂ້ອຍລູກເອີຍ. ຫຼານເຮັດໃຫ້. ຫຼານເຮັດໃຫ້. ນັ່ງເທິງກໍໄດ້ແມ່ເຖົ້າ. ຂຶ້ນ. ໂອ້ຍ ອັນນີ້ເຮືອນຫຼານເຮັດໃຫ້. ໂອ້ ເປັນຕາຢ້ານລະຕົກຂະໜາດ. ໂອ້ ລູກຫຼານກໍຢູ່ໃກ້ໆນີ້ບໍ່? ນີ້. ເຂົາເຮັດໃຫ້. ອັນນີ້ກໍຈະຊິເຮັດໃຫ້ບໍ່? ຮະ? ເຂົານານໝົດ. ເຂົາຢູ່ເຂົາ ເຂົາຢູ່ຜູ້ດຽວ. ລູກຫຼານກໍຢູ່ຕາມນີ້ແຫຼະເນາະ. ເຂົາຢູ່ນີ້. ແຕ່ວ່າ ເຂົາເຮັດເຮືອນໃຫ້. ເຂົາເຈົ້າມາເຮັດເຮືອນໃຫ້ມາຢູ່ນີ້. ຢູ່ຄົນດຽວ. ແມ່ເຖົ້າອາຍຸຈັກປີແລ້ວ? ໂອ້ຍ ຫົກແລ້ວ ຫົກແລ້ວ ແຕ່ສົກຕໍ່ຕ້ານມາຫັ້ນ ສົກຕໍ່ຕ້ານ. ຕັ້ງແຕ່ສົງຄາມບໍ່? ຫົກແລ້ວ. ຮອດລະ 80 90 ເນາະ. ກວ່າແລ້ວ. ກວ່າເນາະ. ກວ່າແລ້ວ. ຢູ່ 80 90 ພີ່ນ້ອງ. ເພິ່ນກໍຍັງສຸຂະພາບແຂງແຮງຢູ່ບໍ່ແມ່ເຖົ້າ? ມີຫູໄປໜຶ່ງ ມີຫູໄປໜຶ່ງ. ບໍ່ໄດ້ ບ້ານນີ້ ບ້ານນີ້ກໍບໍ່ໂທຊ້ຳ. ບໍ່ໄດ້ເຈັບ ບໍ່ໄດ້ອີ່ຫຍັງບໍ່? ເຈັບ ເຈັບບໍ່? ເຈັບຫູ. ໜ້າຕາກໍບໍ່ເຫັນເທີ ບໍ່ເຫັນຮຸ່ງເທີ. ຕາກໍບໍ່ເຫັນຮຸ່ງປານໃດ. ບໍ່ເຫັນຮຸ່ງ. ເຖົ້າແຮງແລ້ວ. ເຖົ້າແລ້ວ ເນາະ. ໃຄແຕ່ຍັງມີລູກມີຫຼານເບິ່ງ ແມ່ເຖົ້າ. ເບິ່ງເຂົາ ເບິ່ງເຂົາ ເຂົາ ເຂົາກໍຢູ່ເຮືອນເຂົາເນາະ. ແມ່ເຖົ້າຢູ່ນີ້ຈັກເດືອນແລ້ວ? ຫົກແລ້ວເດ້. ດົນແລ້ວ. ດົນແລ້ວ. ຮອດລະປີໜຶ່ງ. ຮອດແລ້ວ. ໂອ້ ຢູ່ນີ້ເປັນປີແລ້ວໄດ໋ພີ່ນ້ອງ. ເປັນປີແລ້ວ ຢູ່ນີ້. ລູກຫຼານຍັງບໍ່ໄດ້ມານອນນຳບໍ່? ມີ ນອນຜູ້ດຽວ. ນອນຜູ້ດຽວ. ມາກິນເຂົ້າກິນຫຍັງເດ້ບັດນີ້ ເຮັດແນວໃດ? ຮະ? ມາຊິກິນເຂົ້າກິນຫຍັງ ຊິເຮັດແນວໃດ? ເຂົ້າ. ບັດແມ່ເຖົ້າຊິກິນເຂົ້າເດ້ ກິນຢູ່ໃສ? ເຂົ້າ. ເຂົ້າ ເທົ່ານີ້ ເທົ່ານີ້ ເອົາມາກິນຢູ່ພີ້. ເຂົາເຈົ້າແບ່ງໃຫ້ ແບ່ງໃຫ້ໜ້ອຍໜຶ່ງລະ ເອົາມາກິນຢູ່ເຮືອນ. ກິນຢູ່ພີ້ ແຖວນີ້. ແຕ່ເຂົາເຈົ້າຍັງເບິ່ງ ລູກຫຼານກໍລ້ຽງຢູ່ຕິແມ່ເຖົ້າ? ເຂົາປັນເທົ່ານີ້ກິນ. ແຕ່ເຂົາເຈົ້າຍັງລ້ຽງ ຍັງດູແລເນາະ. ຍັງລະເຖົ້າແຮງອີ່ຫຼີໄດ໋ພີ່ນ້ອງ. ພໍ່ເຖົ້າເສຍດົນລະ? ໂອ້ຍ ແຕ່ດົນແລ້ວ ແຕ່ລູກຍັງນ້ອຍ. ແຕ່ລູກຍັງນ້ອຍ. ລູກຍັງນ້ອຍ. ດຽວນີ້ລູກກໍໃຫຍ່ເບິດລະບໍ່? ບໍ່ ຕາຍແລ້ວ. ຕາຍແລ້ວ. ລູກຈັກຄົນແມ່ເຖົ້າ? ຫ້າຄົນ ຕາຍໝົດ. ປ້າ ຍັງແຕ່ຫຼານ. ລູກຫ້າຄົນຕາຍເບິດແລ້ວ. ໝົດແລ້ວ. ນີ້ ຜູ້ໜຶ່ງນີ້ ເຫັນໄໝ? ຍັງຢູ່ຜູ້ໜຶ່ງ ລູກຜູ້ຊາວ ລູກຊາວ ຢູ່ຜູ້ນີ້ ຜູ້ຄົນນັ້ນລະຕາຍແລ້ວ ຕາຍໄປ. ຄິດຊະວ່າລູກລາວມີຫ້າຄົນ ພີ່ນ້ອງ ຍັງເສຍເບິດແລ້ວ. ແມ່ເຖົ້າລາວອາຍຸຍືນຂະໜາດເລີຍເນາະ. ແມ່ເຖົ້ານີ້ກໍເຮີຕາຍ ເຮີມີຕາຍ. ໂອ້ຍ ຄັນສຸຂະພາບແຂງແຮງຢູ່ກະຢູ່ຫັ້ນແຫຼະ ຄັນເຈັບອອດໆແອດໆຕິດຕຽງນະ ອັນນັ້ນກະແລ້ວແຕ່ເຮົາຊິຄິດ. ລູກຫຼານເຈົ້າກະໃຫຍ່ເບິດລະແມ່ເຖົ້າ. ເຂົາເອົາລູກເອົາເມຍໝົດແລ້ວ. ໂອ້ ຫຼານກໍຜູ້ໃຫຍ່ແລ້ວເນາະ. ເອີ. ຊິວ່າກໍ ຄັນລູກລາວຍັງຢູ່ ລູກກໍເຖົ້າແລ້ວແມ່ນບໍ່? ເອີ. ໂອ້. ເຖົ້າແລ້ວ ຍັງຜູ້ໜຶ່ງລູກສາວ ເອົາຜົວແລ້ວ ນີ້ເຮືອນນີ້ ຍັງລູກຜູ້ໜຶ່ງ ຜູ້ເອື້ອຍຕາຍແລ້ວ. ໂດຍ ໂອ້. ເອີ. ຍາກເນາະ ເຮັດຫຍັງກະ ຢູ່ພັດຢູ່ຜູ້ດຽວ ຄັນຊິ ຄາແຕ່ດີຢ່າງໜຶ່ງກໍຄື ລູກຫຼານຍັງເບິ່ງເນາະ. ເອີ. ຄັນລູກຫຼານບໍ່ເບິ່ງນີ້ ໂອ້ຍ ຈັກຊິເອົາເຂົ້ານ້ຳມາກິນຢູ່ໃສ. ນີ້ທະເວັດນີ້ເພິ່ນໂຊເລີ ທະເວັດນີ້ ນັ້ນນະ ນີ້ເພິ່ນເອົາມາໃຫ້. ເອີ ໂຄງການເພິ່ນບໍ່? ເອີ ໂຄງການເຂົາ ໂຄງການເອົາມາໃຫ້. ເອີ ຄືຊິເອົາເດີ ໂຊລາເຊວ ເອົາມາ ເອົາແມ່ເຖົ້າ ແມ່ເຖົ້າແມ່ລູກ. ໂອ້. ເອົາ ຂ້ອຍເຊື່ອແມ່ເອີຍ. ເອີ. ມືດແມ່ນບໍ່ ຄັນບໍ່ມີນີ້? ຮະ? ມືດແມ່ນບໍ່? ມືດ. ໂອ້ ດີແລ້ວຍັງໄດ້ໄຟໂຊລາເຊວ. ບໍ່ຄ່ຳບໍ່ໄດ້ໄປແຈ້ງ. ກາງຄືນຍັງໄຄແດ່. ເອີ. ຢ້ານຕົກເຮືອນກໍພໍແຮງຜູ້ເຖົ້າ. ເບິ່ງເຮືອນລະເດ້ເນາະ. ເອີ. ບໍ່ເຄີຍຕົກເຮືອນຕິແມ່ເຖົ້າ? ມີ ຄ່ອຍງົມ ຄ່ອຍງົມລົງ. ງົມເອົາເນາະ. ເປັນປ່ອງເປັນປ່ອງໝົດ. ເອີ. ຝົນຕົກນີ້ປຽກຢູ່ບໍ່? ເປະຊະໜ້ອຍທາງນີ້ ນັ້ນ ມັນພາເຂົ້າຝັ່ງນັ້ນ. ເອີ. ເອີ. ເຂົາເຮັດເທີ. ບັດກາງຄືນນີ້ໜາວບໍ່? ໜາວ ໜາວ ຜິງໄຟແລ້ວ ຜິງໄຟແລ້ວນອນ. ເອີ ລູກເອີຍ. ດັງຟືນດັງໄຟນະ ດັງຢູ່ລຸ່ມເນາະ. ເອີ ດັງນີ້ ດັງນີ້ຄືມັນ ແຄ່ແຕ່ລາວຍັງດັງຢູ່ລຸ່ມ. ເອີ ຄັນດັງຢູ່ເຮືອນນີ້ເບິດແລ້ວໃດ໋. ເດີ ແມ່ເຖົ້າ ຂໍອະນຸຍາດເດີ. ເອີ. ເຮືອນລາວ ເອີຍ ໂອ້ຍ ທຸກຍາກເພິ່ງ. ຮອດບໍ່ 3 ແມັດ? 3 ຄູນ 3 ນີ້ ຍັງບໍ່ຮອດ. ພໍດີລົມ ພໍດີນອນໄດ້ເນາະ. ໄດ້ ນອນໄດ້. ຕອນແລງຊິກິນເຂົ້າກັບຫຍັງແມ່ເຖົ້າ? ໂອ້ຍ ມື້ຕຽວຄືເພິ່ນຈະແຈ່ວ ຈ້ຳ ຈ້ຳແຈ່ວ. ຈ້ຳແຈ່ວ. ມັນຊິມີແຮງຢູ່ບໍ່ ກິນແຕ່ແຈ່ວນັ້ນ? ໂອ້ຍ ກິນທຸກຢ່າງ. ເຂົາຈະມີບໍ່? ຈ້ຳແຈ່ວເຮັດ ເພິ່ນເຮີລະກິນ ມີເຮີລະຢາ ປາກເພິ່ນກະປັ້ນເຂົ້າເຮີແລ້ວ. ກິນເຂົ້າລາກໍໄດ້ເນາະ. ເຂົາຈະມີ. ໂອ້ ທຸກ ຢາກເຮັດວຽກເຮັດງານກໍເຮັດບໍ່ໄດ້. ບໍ່ໄດ້. ເຖົ້າແຮງພີ່ນ້ອງ ເຮັດໄປແຜ່ໜຶ່ງ ບ້ານນີ້ກໍບໍ່ໂທຊ້ຳໄປ ໄປບໍ່ໃຫ້ໂທ ໂຫນເຂົາລູກຫຼານບໍ່ໃຫ້ໂທ. ແບບນີ້ແຫຼະ ຕ່າງປະເທດລາວ ມັນບໍ່ມີ ຊິວ່າກໍເງິນເຖົ້າ ສ່ວນຫຼາຍຜູ້ເຖົ້າຄືຢູ່ຕ່າງປະເທດນະ ກິນບຳນານເນາະ. ແຈ່ວ ຈ້ຳແຈ່ວ ກິນ ກິນແຕ່ແຈ່ວ ມີແຮງຍ່າງຢູ່ບໍ່ ກິນແຕ່ແຈ່ວນັ້ນ? ໃຫ້ລະ ຄ່ອຍໄປບໍ່ຮູ້ຊ້ຳ ໄປອີ່ລົມ ໄປອີ່ລົມ ໄປແລ້ວຊິລົມ ຊິລົມນະ ນັ່ງກ່ອນແມ່ນບໍ່? ພັກກ່ອນ ນັ່ງກ່ອນ ອີ່ລົມລະນັ່ງ. ໂອ້. ຄລິບນີ້ສຽງບໍ່ຢາກດີກໍຕ້ອງຂໍໂທດຂໍອະໄພຫຼາຍພີ່ນ້ອງ ໄມເຮົາມັນເພ ໂອ້ ເຈັບຫົວກັບໄມກໍພໍແຮງ. ເອີ ລູກເອີຍ. ອໍ ເຮືອນແມ່ເຖົ້ານີ້ຍັງຢູ່ສູງ ກາງຄືນນີ້ໜາວບໍ່? ໜາວ. ອ້າວ ພີ່ນ້ອງ ດຽວຊິໃຫ້ເບິ່ງ ເຮົາຢູ່ນີ້ມັນເປັນເທິງພູເລີຍໄດ໋ເນາະ. ເທິງພູເລີຍເນາະແມ່ເຖົ້າເນາະ. ເທິງພູ. ເບິ່ງພີ່ນ້ອງ ກາງຄືນນີ້ບໍ່ໃຫ້ເວົ້າເລີຍຄວາມໜາວ. ເອີ. ແຕ່ວ່າໃສ່ຜ້າບັດນີ້ ຜ້າບັດນີ້ກໍໜ້າຈະບໍ່ລອດຄືກັນແຫຼະ. ເອີ ເຂົາໃຊ້ໃຫ້ ແຄ່ແຕ່ຍັງມີຜ້າຫົ່ມເນາະ. ຮະ ຜ້າຫົ່ມຜືນໜຶ່ງ. ຖ້າບໍ່ມີຜ້າຫົ່ມນີ້ ໂອ້ຍ ຕາຍໂລດ ບາດນີ້ໜາວຕາຍຄັກໆ. ເອີ. ບໍ່ເຫັນແມ່ເຖົ້າ ມື້ນີ້ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງມື້ນີ້ນະ? ກິນຈ້ຳແຈ່ວ. ກິນຈ້ຳແຈ່ວ ຈ້ຳແຈ່ວຄູ່ມື້ເລີຍ. ເອີ ມີໄດ້ອາຫານກິນເດີ. ປາກະປ໋ອງກິນບໍ່? ຮະ? ກິນບໍ່ປາກະປ໋ອງ? ກິນ. ປ໋ອງປາ. ເອີ. ໝີ່ກໍກິນບໍ່? ເອີ ກິນ. ເອີ ດຽວຈັ່ງໃດຄ່ອຍເອົາມາໃຫ້ເດີ. ເອີ. ໃຫ້ລາວໄປກິນມື້ແລງ. ເບິ່ງພີ່ນ້ອງ ເຮືອນລາວຢູ່ນີ້ເປັນປີລະ. ເອີ ເປັນປີ. ແຄ່ບັດບໍ່ຂາດເສຍເນາະ ຫຼືວ່າເຂົາເຈົ້າປ່ຽນໃໝ່ບໍ່? ບໍ່ ຖ້າບໍ່ເປັນເລີຍ ອັນນີ້ເລີຍ. ໃຊ້ແຕ່ນີ້ເລີຍ. ເອີ ໃຊ້ໂຕນີ້. ໃຊ້ແຕ່ດົນ ແຕ່ດົນແລ້ວ. ວ້າ ພີ່ນ້ອງ ໄດ້ແລ້ວປີໜຶ່ງ. ໃຊ້ເປັນປີແລ້ວ. ໂອ້ ແຄ່ບັດກໍທົນເນາະ ຖືກແດດຖືກຝົນ ພໍແຮງ. ເຂົາເວັນ ອັນນີ້ເຂົາເວັນນີ້ຕາກແດດ. ເຂົາວ່າມີຕາໄອ້ ມີລູກ ເຂົາວ່າຢູ່ເວດ. ແມ່ເຖົ້າ ເອີຍ ແຕ່ກ່ອນນະແມ່ເຖົ້າຢູ່ເຮືອນຫຼັງໃດ? ແຕ່ກ່ອນ ຜູ້ປຸ້ນ ບ້ານບັງປຸ້ນພຸ້ນ. ບັງບຸນ. ເອີ ບັງປຸ້ນ. ແມ່ເຖົ້າເປັນຄົນບ້ານນັ້ນບໍ່? ເອີ ແຕ່ບັງປຸ້ນ ແຕ່ເມືອງແຊນພຸ້ນເດ້. ລາວລຸ່ມເດ້. ລາວລຸ່ມບໍ່ແມ່ເຖົ້າ? ລາວລຸ່ມ ບໍ່ໄດ້ລາວເທິງ ລາວເທິງເດ້. ເອົາ ແມ່ເຖົ້າບໍ່ແມ່ນລາວເທິງບໍ່? ເອີ ບໍ່ແມ່ນ. ເອົາຜົວລາວເທິງຫວາ? ເອົາຜົວລາວເທິງ. ເອົາແຕ່ນ້ອຍ. ເອົາແຕ່ນ້ອຍ. ແມ່ເຖົ້າເອົາຜົວຈັກປີນັ້ນ? ໂອ້ຍ ຈັກປີ ຈັກປີເອີຍ ລູກຫ້າຄົນ ຕາຍ. ແຕ່ເປັນສາວພຸ້ນບໍ່? ເອີ ແຕ່ເປັນສາວ. ຕາຍຢູ່ ຜົວຂ້ອຍຕາຍຢູ່ວັງບຸນນີ້ ມັນຕາຍ. ຜົວຫັ້ນເສຍຢູ່ບ້ານວັງບຸນ. ເອີ ເສຍບ້ານວັງບຸນນີ້. ວັງບຸນຫ້ວຍຫອມເນາະ. ວັງບຸນເຄີເມືອງແຊນ. ເມືອງແຊນ. ເອີ ເມືອງແຊນນັ້ນ. ແຖວເຮືອນນ້ອງຈັນນັ້ນແຫຼະພີ່ນ້ອງ. ເອີ ແມ່ພໍ່ຢູ່ບ້ານ ແມ່ຂ້ອຍຢູ່ຊຸມນ້ຳ ພໍ່ເມືອງແຊນ. ພໍ່ ເອີ. ແມ່ເຖົ້າໄດ້ເກີດຢູ່ບ້ານໃດນີ້? ເກີດຢູ່ບ້ານວັງບຸນ. ບ້ານວັງບຸນ. ວັງບຸນນີ້ຄືເມືອງແຊນນີ້. ເອົາ ຄືຍ້າຍມາຢູ່ບ້ານນີ້ ຜົວຢູ່ບ້ານນີ້ບໍ່? ຢູ່ ເອີຍ ເອີຍ ເອົາຜົວຢູ່ບ້ານນີ້ ຂ້ອຍໄປຢູ່ກັບເອີຍ. ເອີ ເອີຍຕາຍແລ້ວ. ມາຢູ່ນຳເອື້ອຍຢູ່ບ້ານນີ້. ເອີ ບ້ານນີ້. ເອີ ຜົວກໍເສຍ ເອື້ອຍ ເອື້ອຍກໍເສຍ ບັດນີ້ຍັງແຕ່ລາວ. ໂອ້ ຍັງແຕ່ຫຼານ ຫຼານເອີຍ ຫຼານລາວເທິງ ເອົາລາວເທິງມາຕ່າງກັນລູກເອີຍ. ຕ່າງເນາະ ບໍ່ຄືຄົນລາວເນາະ. ເອີ ແມ່ເຮົາລາວລຸ່ມ ລາວລຸ່ມມາຕ່າງ ລາວເທິງມາຕ່າງ. ຕ່າງເນາະ. ເອີ ມາຕ່າງ. ຕັ້ງແຕ່ສະໄໝສົງຄາມພຸ້ນແຫຼະເນາະ ແມ່ເຖົ້າເອົາຜົວ. ເອີ ເຫິງແລ້ວຂ້ອຍ. ບັດແມ່ເຖົ້າອາບນ້ຳອີ່ຫຍັງເດ ໄປອາບຢູ່ໃສ? ອາບນີ້ ຫາເຂົາເຮັດລານນ້ຳອັນນີ້ ເອົາມາ. ຢູ່ໃສນ້ຳ? ນີ້ ເອີ ນ້ຳລວມນີ້ບໍ່? ເອີ ນ້ຳລວມ. ເອີ ເຂົາແຕ່ມີນ້ຳລວມ. ຄັນລົງໄປຫ້ວຍນີ້ລົງບໍ່ໄດ້ແມ່ນບໍ່? ບໍ່ໄດ້. ຕອນບໍ່ມີນ້ຳນະ ແມ່ເຖົ້າກໍລົງໄປຫ້ວຍບໍ່? ໂອ້ຍ ບໍ່ໄດ້. ລົງໄປບໍ່ໄດ້. ບໍ່ໄດ້ ເຂົາເຮັດນີ້ ເຂົາເຮັດໃຫ້ນ້ຳ. ເບິ່ງ ຊິໃຫ້ພີ່ນ້ອງເບິ່ງ. ເປັນຫຍັງແມ່ເຖົ້າຄືລົງໄປບໍ່ໄດ້? ອັນນີ້ແຫຼະໄດ໋ພີ່ນ້ອງ ທາງລົງນັ້ນ ລົງໄປນີ້ແຫຼະ ມັນເປັນພູແລ້ວນະ ຊ່ຳລົງພູຫັ້ນແຫຼະ. ຫ້ວຍນະຢູ່ລຸ່ມພຸ້ນ. ພູໄປຊ່ຳ. ໄປບໍ່ໄດ້ ໃຄແຕ່ຍັງມີນ້ຳເນາະ. ເອີ ມີນ້ຳເພິ່ນເຮັດໃຫ້. ບັດກິນນ້ຳກິນຫຍັງນີ້ ແມ່ເຖົ້າກິນນ້ຳອີ່ຫຍັງ? ກິນນ້ຳນີ້. ໂອ້ ບໍ່ໄດ້ກິນແລ້ວ ນ້ຳ ກິນນ້ຳເຢັນນີ້. ບໍ່ໄດ້ຕົ້ມບໍ່? ບໍ່. ບໍ່ຕົ້ມເລີຍ. ມັນກໍບໍ່ສະອາດແຫຼະແມ່ເຖົ້າ ຄັນເຮົາບໍ່ຕົ້ມ. ເອີ ເສຍສຸຂະພາບ ໝາກໄຂ່ຫຼັງແດ່. ແມ່ເຖົ້າກໍໄດ້ໄປໂຮງໝໍຢູ່ບໍ່? ມີ ບໍ່ເຄີຍ. ບໍ່ເຄີຍໄດ້ໄປໂຮງໝໍເລີຍ? ບໍ່ໄປມີໜຶ່ງ. ປ້າ ບໍ່ໄດ້ກວດສຸຂະພາບຈັກເທື່ອ? ບໍ່. ແຕ່ແມ່ເຖົ້າອັນນີ້ມານີ້ ເຄີຍໄປໂຮງໝໍຈັກເທື່ອ? ແຕ່ໜຸ່ມມາ. ແມ່ນ. ບໍ່ເຄີຍໄປມີໜຶ່ງ. ປ້າ ເອີ ບໍ່ເຄີຍໄປ ຢູ່ແນວນີ້. ແຕ່ເກີດມາບໍ່ເຄີຍໄປໂຮງໝໍເລີຍ? ບໍ່ເຄີຍໄປ. ບັດເກີດລູກເດ້ຊັ້ນ ເກີດຢູ່ໃສ? ເດີນ. ເກີດຢູ່ເຮືອນເລີຍ? ເອີ ຢູ່ເຮືອນເລີຍ. ປ້າ ໄມ່ໄປໂຮງໝໍ. ບັດເຈັບບັດໄຂ້ເດ້ຊັ້ນ ເຮັດແນວໃດບັດນີ້? ຂ້ອຍໄປ ໄປ ຂ້ອຍຢູ່ເຮືອນ. ເຈັບໄຂ້ກໍບໍ່ໄປ? ເອີ ນອນຢູ່ເລີຍ. ນອນຊື່ໆນີ້? ເອີ ນອນຢູ່ຊື່ໆ. ບໍ່ໄດ້ດີ ບໍ່ໄດ້ຕາຍ ໄດ້ຕາຍ. ບໍ່ໄດ້ໄປກວດສຸຂະພາບ ບໍ່ໄດ້ໄປກວດອີ່ຫຍັງເລີຍ. ໄມ່ໄປ ໄມ່ເຄີຍໄປໂຮງໝໍ. ແຕ່ອີ່ຕົນແມ່ເຖົ້າ ເຖົ້າແຮງ. ເຂົາວ່າ ເຈົ້າໄປໂຮງໝໍ ໂຮງໝໍກໍໄດ້ເພີໄດ້ເງິນ ໄປໂຮງໝໍກໍເງິນໃນມື ບໍ່ໄດ້ເງິນມິດໜຶ່ງ ໄປໂຮງໝໍເພິ່ນຊິໄລ່. ບໍ່ຢາກໄປນີ້ຍ້ອນບໍ່ມີເງິນນີ້ແມ່ນບໍ່? ເອີ ບໍ່ມີເງິນນີ້ ຢູ່ເດີນນີ້. ໄປກໍຄ່າໃຊ້ຈ່າຍຫຼາຍ ຄືວ່າຫັ້ນແຫຼະ. ໂອ້ ໃນຄວາມທຸກເພິ່ງທຸກນີ້ ໂອ້ ທຸກເນາະ. ທຸກເພິ່ງ. ແມ່ເຖົ້າພັດຕ່າງນະພີ່ນ້ອງ ຄົນລາວພັດມາເອົາຜົວລາວເທິງ. ນັ້ນນະ. ບໍ່ຄືລາວເທິງເອົາລາວເທິງ ຫຼືວ່າຄົນລາວເອົາຄົນລາວເນາະ. ເອີ ຢູ່ໃສເອົານັ້ນ. ໂອ້ ແມ່ເຖົ້າ ມື້ນີ້ຄືຄ້າຍໆຝົນຊິຕົກເວີຍ. ເອີ ແມ່ເຖົ້າຊິລອດຢູ່ບໍ່ນີ້ ຊິບໍ່ປຽກເບິດບໍ່? ແຕ່ວ່າເຂົ້ານ້ຳອີ່ຫຍັງນະ ກິນນຳລູກນຳຫຼານເບິດແມ່ນບໍ່? ເອີ ເພິ່ນເອົາໃຫ້ແລ້ວເທົ່ານີ້ ເພິ່ນແບ່ງໃຫ້ກິນແລ້ວ. ເອີ ດຽວຈັກໜ້ອຍແບ່ງມາໃຫ້ແມ່ເຖົ້າເດີ. ເອີ ອາບນ້ຳອາບໃນແລ້ວບໍ່? ຮະ? ອາບນ້ຳແລ້ວ ອາບແຕ່ຄືນນີ້ ແຕ່ອາບຄ່ຳເນາະ ມັນໜາວແມ່ນບໍ່? ໜາວ ຜູ້ເຖົ້າອີກແຮງກະເຕັກແລ້ວ ແມ່ເຖົ້າມີແນວອັນນັ້ນຢູ່ບໍ່? ມີແນວໃສ່ເຂົ້າຢູ່ບໍ່? ຮະ? ຄຸມີບໍ່? ຄຸ ຖົງຢາງອີ່ຫຍັງມີບໍ່? ໄວ້ພໍຖົງຢາງ ບໍ່ມີຫຍັງເລີຍບໍ່? ຊິເຮັດແນວໃດເດ້ ຖົງຢາງເຮົາພັດເບິດ ກໍພີ່ບອກວ່າໃຈຊື້ພັດລືມ ລືມຕະຫຼອດ ແລ້ວກໍບໍ່ມີຫຍັງໃສ່ເຄື່ອງພີ່ນ້ອງ ພີ່ນ້ອງໄປຊອກຖົງ ຫາຄົນແຕ່ຄົນວ່າມີຖົງອັນນີ້ ດຽວຕັກເຂົ້າໄປໃຫ້ແມ່ເຖົ້າ ແບ່ງເຄື່ອງຂອງໄປໃຫ້ແມ່ເຖົ້າ ເຄື່ອງເຮົາກໍຍັງເທົ່ານີ້ແຫຼະພີ່ນ້ອງ ຢາຍຄົນເທື່ອເລັກເທື່ອນ້ອຍພີ່ນ້ອງ ຈຸນເຈືອເຂົາເຈົ້າ ດຽວຂຶ້ນໄປໃຫ້ລາວ ໄກເຕີບອີກແລ້ວພີ່ນ້ອງ ບ່ອນເຮົາຈອດລົດ ແລ້ວກໍບ່ອນນັ້ນ ແຖວເຮືອນອາລ້ຽງ ບ້ານນີ້ເປັນບ້ານດຽວກັບອາລ້ຽງຫັ້ນແຫຼະພີ່ນ້ອງ ກໍໄປລືມບອກ ກັບເຂົາແກ້ວ ອໍ ຖົງກໍຄືຊິຂາດນີ້ແຫຼະ ເພິ່ນນັ່ງຖ້າ ອັນນີ້ເປັນເຮືອນຂອງລູກລາວ ຫາກໍໄດ້ແຕ່ເສົາພີ່ນ້ອງ ອ້າວ ແມ່ເຖົ້າໄປໄກໆ ລອຍໄປເລີຍແຂນນະ ໂອ້ຍ ສາທຸ ໂອ້ຍ ເອີຍ ບາດເດີ ໂດຍ ໄດ້ເອກາເດີ ໂອ້ຍ ສາທຸ ລູກເອີຍ ເຂົ້ານະ ເອົາໄວ້ໝ່າກິນເດີ ແລ້ວກໍໝີ່ໝົດ ອັນນີ້ເອົາໄວ້ຕົ້ມກິນ ມີເກືອແດ່ຢູ່ລຸ່ມ ເກືອ ແລ້ວກໍປາກະປ໋ອງ ປ້າ ພີ່ນ້ອງຈົນຫອບ ແມ່ເຖົ້າ ບັດນີ້ຂ້ອຍກັບກ່ອນເດີ ຢູ່ດີມີແຮງ ສາທຸ ເອີຍ ລູກເອີຍ ຢູ່ດີມີແຮງ ສຸຂະພາບແຂງແຮງເດີ ສູ້ໆ ແມ່ເຖົ້ານະ ກຸ້ມຈັກມື້ຊ່ຳນີ້ນະ? ໄດ້ສາມມື້ກວ່າ ສາມມື້ ຢູ່ຄົນດຽວກິນຄົນດຽວເນາະ ກິນຜູ້ດຽວ ເລືອກດັງໄຟເລີຍເຮັດກິນ ໝີ່ກໍຕົ້ມກິນຢູ່ບໍ່? ຮະ? ໝີ່ແມ່ເຖົ້າກໍກິນບໍ່? ກິນ ກິນເນາະ ແຕ່ມັນບໍ່ມີແລ້ວບໍ່ໄດ້ກິນ ເອົາ ຢູ່ດີມີແຮງເດີແມ່ເຖົ້າ ສາທຸ ອວຍພອນ ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີເພິ່ນແດ່ ສາທຸແຫຼະ ເອົາ ແມ່ເຖົ້າອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນແດ່ ສາທຸ ເອີຍ ວັນເດີຍືນນະ ລູກເອີຍ ລາຍການ ທຸກເຮືອນ ເອີ ມີແຮງ ໂດຍ ໄດ້ລູກເອີຍ ແລ້ວຂ້ອຍນີ້ ເຮັດເຂົາວ່າ ໂອ້ຍ ຈົ່ມຄວາມຢູ່ ໂອ້ຍ ຂ້ອຍເຮີຕາຍເອີຍ ຈົ່ມຢູ່ໃຫ້ຕົວເອງຕາຍນະ ໂອ້ຍ ຈະຊິຈົ່ມເຮັດຫຍັງ? ຈົ່ມແມ່ໄດ້ແຮງໜຶ່ງຈະໄປ ບໍ່ມີແຮງຢາກໄປເຮັດວຽກເຮັດງານ ເອົາແມ່ເຖົ້າ ບັດນີ້ຂ້ອຍກັບກ່ອນເດີ ດຽວຊິໄປບ້ານອື່ນອີກ ອັນນີ້ກໍຊິຄ່ຳແລ້ວພີ່ນ້ອງ ຝົນຊິຕົກ ດຽວມື້ໜ້າເຂົ້າມາແລ້ວຊິມາຈອບໃໝ່ ເອົາ ສະບາຍດີແມ່ເຖົ້າ ສາທຸລູກເອີຍ ເບິ່ງ ຊິພາພີ່ນ້ອງເບິ່ງຮອບໆເຮືອນລາວ ປ້າ ຢູ່ນີ້ເປັນປີ ຄືຊິໜາວຂະໜາດກາງຄືນນີ້ ຝົນຕົກກໍໜ້າຈະບໍ່ລອດດອກພີ່ນ້ອງ ລູກຫຼານເຮັດໃຫ້ຢູ່ນີ້ເປັນປີ ປີປາຍແລ້ວ ເອົາແພບັດມາຄຸມ ກໍແຕ່ແພບັດຍັງບໍ່ຂາດ ຕາກແດດຕາກຝົນນະ ໂອເຄພີ່ນ້ອງ ອັນນີ້ກະມາແວ່ຖາມແມ່ເຖົ້າເລັກໆນ້ອຍໆ ແລ້ວກະເຄື່ອງຂອງທີ່ເອົາມາໃຫ້ນີ້ກໍຈາກທີມງານແມ່ເມກ ແມ່ຄຳສ້ອຍ ນ້ານິກກີ້ ພີ່ນ້ອງ ແລະ ອີກຫຼາຍໆຄົນໂຮມກັນມາຈາກທີມງານແມ່ເມກນັ້ນແຫຼະ ເຄື່ອງຂອງທີ່ເຮົາຊື້ມາໄວ້ຕິດລົດ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດ ກະປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້ ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປີແດ່ເດີພີ່ນ້ອງ ຄລິບນີ້ນະ ສຽງມັນບໍ່ດີກໍຕ້ອງຂໍໂທດຂໍອະໄພຫຼາຍ ເພາະວ່າໄມເຮົາມັນມີບັນຫາຕະຫຼອດເລີຍພີ່ນ້ອງ ໝົດຄຳຊິເວົ້າ ໝົດອັນໜຶ່ງແລ້ວກໍອັນໜຶ່ງ ໂອເຄພີ່ນ້ອງ ດຽວເຮົາຊິເຂົ້າໄປຫານ້ອງຕຸ້ມອີກ ດຽວຖ້າຕິດຕາມເບິ່ງຄລິບ ສຳລັບຄລິບນີ້ກະປີຊິຂໍໂຕໄປກ່ອນພີ່ນ້ອງ ບາຍບາຍ.